ຕົວະ. ບ້ານໂຕກິນແນວນີ້ເນາະ ດາວເນາະ. ນີ້ໝາກເຜັດໃສ່. ໝາກເຜັດນີ້ຄືໃສ່ໝາກເຜັດໜ່ວຍ. ແຊບ. ບໍ່ແມ່ນ ຂໍໂທດພີ່ນ້ອງ ບໍ່ແມ່ນຢາກຫົວ ບໍ່ແມ່ນ ອັນນີ້ຄືແບບວ່າວິທີກິນຂອງບ້ານໃຜບ້ານມັນເນາະນ້ອງເນາະ. ພີ່ນ້ອງເດີ. ລອງເບິ່ງໃສ່ ແຕ່ວ່າກະແຊບ ໂອເຄຢູ່. ໝາກເຜັດນີ້ຕ້ອງ ເພິ່ນເລັດໃສ່ເປັນໝາກ ລົດຊາດຖາມວ່າເປັນແບບໃດ? ຄ້າຍໆໝົກປາ. ມາກິນມາ ມາລະ ມາ ມາເລັວ ມາຈ້າ ລອງເບິ່ງລູກເລັວ. ຄົນບໍ່ເຄີຍກິນບໍ່ແຊບ. ເປັນຫຍັງວະລຸງ? ລຸງສົດສາມເທື່ອ ລຸງສະໝັກສາມເທື່ອ. ບໍ່ແມ່ນຄົນເວົ້າພື້ນບໍ່ຈັກ. ບໍ່ແມ່ນນະລູກ ມັນກະແຊບ ຖາມວ່າແຊບບໍ່ແຊບ ຄືວ່າກິນໄດ້ນະພີ່ນ້ອງເອີຍ. ແຕ່ວ່າດົນໆເຮັດກິນເທື່ອນີ້ກິນໄດ້ເນາະ ເນາະດາວເນາະ. ໂດຍ ຄັນກິນເລື້ອຍໆນີ້ກໍຈະຄິດຮອດຊີ້ນຄືກັນເດ້ເນາະ. ຄັນຢູ່ປ່າ ຊີ້ນບໍ່ເຄີຍພໍ ຊີ້ນບໍ່ໄດ້ພໍ. ເອີຍ ແຊບເອີຍ. ກິນໃນໝາກບວບ. ໂດຍ ນີ້ໆ ລຸງເອົາແລ້ວ ແບບນີ້ໝາຍຄວາມວ່າບ້ານໂຕໄປໄຮ່ເນາະ ລຸງກໍເບິ່ງຢູ່ຄລິບ. ໂດຍ ອັນນີ້ພີ່ນ້ອງເອີຍ ອ້າຍມິສເຕີນວນ ບໍ່ດາວ ບ້ານໂຕລາບກະເລັນນີ້ ເຂົາເຈົ້າພັກແບບນັ້ນໄດ້ບໍ່ດອກ? ແມ່ນ. ພັກທັງຂົນທັງຫຍັງຫັ້ນນະ. ມັກຫຍັງກໍ ພັກ ພັກອັນຫຍັງໂຕກະ ໂດຍ ສະບາຍດີ. ໂດຍ ມາຖ້າອີ່ຊາຍບໍ່ລູກ? ໂດຍ. ໃຊ່ລະ ມາກັບໃຜນະ? ມາກັບເອື້ອຍ. ໂດຍ. ໃຫ້ພໍ່ລຸງນິບອັນນີ້ ນີ້ກັນນະ. ໂອ້ຍ ຄືໄດ້ເສື້ອເກົ່າແທ້ວະ. ບໍ່ມີເສື້ອໃໝ່ໃສ່ບໍ່? ໂດຍ. ບໍ່ມີບໍ່? ໂດຍ. ຫຼານມີຈັກໂຕເສື້ອໃໝ່ຫຼານ? ສອງສາມ ສອງສາມໂຕ. ໂດຍ. ເອົາ ໄປໆ ຂຶ້ນໄປນັ່ງຢູ່ຕູບພຸ້ນໄປ ໃສ່ເອື້ອຍເຈົ້ານະ. ບໍ່ວ່າຊິພາບຸກໜີໄປໃສ. ໂອ້ ແມ່ນເດ້ ໂຕຂາໂຕຍາວເນາະ. ນ້ຳຄູດເລີຍເຮີ້ຍ ມາພີ້ເປັນໄດນັ້ນນະ. ໄດ້ບໍ່? ໄດ້. ໄປພີ່ນ້ອງເອີຍ ຈັ່ງໃດກໍກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ກໍຢູ່ເຮືອນອີ່ຫຼ້າໄຊ ພໍດີວ່າໄປຫານຳປ້າຍລົດບໍ່ບຸນ ຫານຳຈັ່ງໃດກໍບໍ່ເຫັນພີ່ນ້ອງເອີຍເນາະ. ໂດຍ ໃສ່ເຮີ້ຍນະ ມານັ່ງທາງນີ້ລູກຫຼ້າ ມານັ່ງນີ້ ມານັ່ງທາງນີ້ ມານັ່ງນີ້. ເອົາມານັ່ງພີ້ເບິດເລີຍ ມານັ່ງພີ້ເບິດເລີຍ. ພຸ້ນ ສີ່ສາວສ່ຳນ້ອຍ ໝູ່ດຽວກັນບໍ່ນີ້ນະ? ອັນນີ້ແຫຼະໝູ່ດຽວ. ອີ່ຫຼ້າເປັນເອື້ອຍຜູ້ນີ້ບໍ່? ບໍ່ແມ່ນ ນ້ອງ ອາບເດີ ເມື່ອຍ ເປັນເອື້ອຍ. ດຽວໆ ລຸງຢາກຖາມເຈົ້າ ອັນນີ້ນ້ອງເຈົ້າແທ້ໆບໍ່? ພໍ່ດຽວແມ່ດຽວເລີຍບໍ່? ໂດຍ ໄປສັງສາ. ນ້ອງເຈົ້າກັບເຈົ້າພໍ່ດຽວແມ່ດຽວ? ໂດຍ. ເອົາ ຫຼານຄືບໍ່ຄືກັນກັບຜູ້ນີ້ຊັ້ນນະ? ນ້ອງຂ້ອຍງາມ ຂ້ອຍບໍ່ງາມ. ນ້ອງຂ້ອຍງາມ ຂ້ອຍບໍ່ງາມ. ຫຍັບອີກ ຫຍັບອີກໜ້ອຍໜຶ່ງ ອີ່ຫຼ້າ ຫຍັບໄປຫາ ຫຍັບມານີ້ ຫຍັບພີ້. ຮູ້ບໍ່ ສາເຫດທີ່ລາວຈີຈ່ອຍນີ້ ບໍ່ຮູ້ບໍ່? ບໍ່ຮູ້ແລ້ວ ເປັນຫຍັງລູກຫຼ້າ? ເອົາໄມ້ ເອົາໄມ້ໃສ່ລາວຢູ່ ເອົາໄມ້ໃສ່ລາວຢູ່. ນີ້ຂ້ອຍຊິຖາມລາວກ່ອນ ເຈົ້າຮູ້ບໍ່ສາເຫດ ບໍ່ແມ່ນ ລາວຮູ້. ເປັນຫຍັງເອື້ອຍເຈົ້າຈຶ່ງຈ່ອຍ? ເຈົ້າຮູ້ ເປັນຫຍັງລູກ? ເຮັດວຽກ. ລາວເຮັດວຽກ. ເຈົ້າເດ້ ເຈົ້າບັດງາມ ເຈົ້າເຮັດຫຍັງ? ບໍ່ໄດ້ເຮັດວຽກ. ຂ້ອຍບໍ່ໄດ້ເຮັດວຽກ. ອັນນີ້ນີ້ ເຈົ້າກັບລາວນີ້ເປັນພໍ່ດຽວແມ່ດຽວໄດ້ບໍ່ລູກຫຼ້າ? ໂດຍ. ລູກຮຽນຢູ່ ປໍໃດແລ້ວປີນີ້? ຮຽນຢູ່ ມໍ 1. ໂດຍ. ໄປຮຽນຢູ່ໃສລູກຫຼ້າ? ບ້ານດົງ. ໄປກັບໃຜ? ກັບໝູ່. ໄປກັບໝູ່. ໂດຍ. ເຈົ້າຄືຈ່ອຍກວ່າເຈົ້ານ້ອງເຈົ້າຫຼາຍແທ້? ເຮັດວຽກໜັກບໍ່? ໂດຍ. ອັນນີ້ນີ້ ຜູ້ນີ້ນີ້ບໍ່ໄດ້ເຮັດວຽກ ຜູ້ນີ້ນະ. ສະຫຼາດ ວ່າງ່າຍໆເນາະ. ກໍເລີຍຜູ້ງາມ ແມ່ນບໍ່ລູກ? ໂດຍ. ຕອນເພິ່ນມານີ້ ປ້າ ສອງຄົນນີ້ງາມໆ ເອົານີ້ ຕອນເພິ່ນລົງມາຕອນແລກໆນະ ປ້າ ງາມໆ ອັນນີ້ ບັດຢູ່ນີ້ ເພິ່ນຢູ່ນີ້ເພິ່ນດຳ ຢູ່ພຸ້ນຂາວ ເພິ່ນຫາກໍລົງຂາວ. ອີ່ຫຼ້າເປັນລູກເຄິ່ງຫວຽດນາມບໍ່? ໂດຍ. ພໍ່ເປັນຄົນຫວຽດບໍ່ລູກ? ຄົນລາວເທິງ. ພໍ່ເປັນ ລາວເທິງ ຄືກັນນີ້ແຫຼະ ແຕ່ເພິ່ນຢູ່ໃກ້ຫວຽດຫັ້ນນະ. ອໍ ຢູ່ຕິດຊາຍແດນພຸ້ນ. ຢູ່ແຖວບ້ານປະຫຼາດນີ້ບໍ່? ບໍ່ແຫຼະ. ບໍ່ ຢູ່ຕະຫຼອງ. ອໍ ແຖວເຕັນຫຼອງ. ໂດຍ ລຸງບໍ່ຮູ້ດອກເຕັນຫຼອງ. ຢູ່ປະເທດຫວຽດນາມພຸ້ນເນາະ. ໂດຍ. ເຈົ້າເວົ້າພາສາຫວຽດເປັນບໍ່? ເປັນໜ້ອຍໜຶ່ງ. ເປັນໜ້ອຍໜຶ່ງ. ໂດຍ. ບ້ານພໍ່ເຖົ້າແມ່ເຖົ້າເຈົ້ານະ ຢູ່ບ້ານອາໄລນີ້. ໂດຍ. ບ້ານແມ່ເຈົ້າຢູ່ບ້ານອາໄລນີ້ເນາະ. ໂດຍ. ເປັນລູກນ້າສາວເຈົ້າບໍ່ລູກ? ແມ່ນບໍ່? ຄົນໃດວ່າເຮືອນເພິ່ນຢູ່ໃສລູກ? ເນຍເຈົ້າ ບໍ່ ຢູ່ພຸ້ນ. ຢູ່ໝ່ອງໃດເຮືອນລາວໃສ? ຢູ່ຫັ້ນ ລຸງຊິແບບໄປເບິ່ງບໍ່? ດຽວເຮົາຊິພາໄປເບິ່ງເພິ່ນ. ມື້ນີ້ໄປບໍ່ທັນນະ ມື້ນີ້ ເພາະວ່າລຸງບຸນລາວຊິຂຶ້ນໄປນີ້. ຊິໄປເບິ່ງ ໃຫ້ຊີ້ໃຫ້ລຸງເບິ່ງເຮືອນ ແລ້ວລຸງສະຫວາຍຊິໄປເບິ່ງນະ. ອັນຊຸມລຸງເຄີຍໄປຖ່າຍບໍ່ ເຮືອນນ້ອງເພິ່ນນີ້ ເຄີຍໄປບໍ່? ບໍ່. ບໍ່ເຄີຍໄປບໍ່? ເຮືອນລາວຫຼັງໃຫຍ່ບໍ່ລູກ? ຫຼັງນ້ອຍ. ຫຼັງນ້ອຍ. ແລ້ວແມ່ກັບພໍ່ເຈົ້າປະກັນນະບໍ່? ບໍ່. ຮະ? ບໍ່ໄດ້ປະ. ເອົາ ບໍ່ໄດ້ປະບໍ່? ໂດຍ. ເອົາ ພໍ່ເຈົ້າມີເມຍຈັກຄົນບັດນີ້? ສອງ. ເມຍສອງ. ປະຜູ້ໜຶ່ງ. ແບບປະ ອັນນັ້ນປະກັບປະ. ແບບໃດ? ປາຍເຮົາອັນຕາ ເພິ່ນປະແລ້ວ ແຕ່ເພິ່ນບໍ່ເຂົ້າໃຈປານໃດ. ເວົ້າງ່າຍວ່າ ຄືພໍ່ກັບແມ່ລາວນະປະກັນແລ້ວ ແຕ່ລາວບໍ່ເຂົ້າໃຈປານໃດ. ໂດຍ. ໂດຍ ໂດຍ. ແມ່ນແລ້ວ ແລ້ວໄມໄປອັນຕາເຈີແລ້ວ ແລ້ວໄມ. ຊຸມຫຼານມີເສື້ອຜ້າໃສ່ຈັກໂຕ? ສອງສາມໂຕ. ສອງສາມໂຕ. ໂດຍ. ແຕ່ຊຸດນັກຮຽນຫຼານນີ້ມີຈັກໂຕ? ສອງໂຕ. ສອງໂຕ. ທາງອີຫຼ້ານ້ອຍເດ້ ມີຈັກໂຕລູກເຈົ້າ? ສອງ. ສອງຄືກັນ. ຢາກໄປເບິ່ງເຮືອນນຳແດ່ພີ່ນ້ອງເອີຍ ແຕ່ວ່າລຸງບຸນລາວພ້າວ ຕອນແລກວ່າຊິມາເບິ່ງ ໄປເບິ່ງເຮືອນຫຼານມື້ນີ້ແຫຼະ. ຈະໄປຢ້ຽມເບິ່ງ. ເຂົ້າເດ້ຊະລູກ ເຂົ້າກິນໃສ? ຢູ່ເຮືອນ. ບໍ່ ແບບວ່າຊື້ເຂົ້າເປັນກິໂລ ຫຼືເປັນກະສອບ? ກິໂລ. ເປັນກິໂລ. ໂດຍ. ໂອ້ ໂດຍ ໂດຍ ວ່າງ່າຍວ່າຊື້ເປັນກິໂລເອົາ. ໂດຍ. ບໍ່ໄດ້ມີບໍ່ເງິນຊື້ແບບເຂົ້າເປັນກະສອບ ບໍ່ມີບໍ່ລູກ? ບໍ່ມີ ບໍ່ມີເງິນ ແມ່ຂ້ອຍໄປຮັບຈ້າງ. ແມ່ລະໄປຮັບຈ້າງ. ໂດຍ. ຍາມນີ້ເພິ່ນໄປຮັບຈ້າງເຮັດຫຍັງລູກ? ຮັບຈ້າງ ຂູດເຂົ້າ. ໂດຍ ຂູດເຂົ້າ. ໄດ້ຫຍັງໄດ້ກິນແລງມື້ນີ້? ຮະ? ບໍ່ມີອາຫານ. ບໍ່ມີອາຫານ. ໂດຍ. ບໍ່ ຫຼານກິນມາມ່າຢູ່ບໍ່? ມີບໍ່ອຸດ. ກິນໝີ່ຢູ່ບໍ່? ກິນ. ກິນບໍ່? ພໍ່ລຸງເອົາໃຫ້ມື້ວານນີ້ເບິດແລ້ວບໍ່? ຍັງ. ຍັງ. ເຈົ້າຢູ່ເຮືອນກັນຈັກຄົນລູກຫຼ້າ? ສາມຄົນ. ຢູ່ສາມຄົນ. ໂດຍ. ນ້ອງຂ້ອຍໄປກັບພໍ່ຂ້ອຍ. ນ້ອງນະໄປກັບພໍ່. ໂດຍ. ເວົ້າງ່າຍວ່າ ມັນຢູ່ນຳພໍ່. ອີຫຼ້ານີ້ຢູ່ ມີນ້ອງເຈົ້າ ແລ້ວກະເຈົ້າ ແລ້ວກະແມ່ເຈົ້າເນາະ. ໂດຍ. ແມ່ເຈົ້າອາຍຸເທົ່າໃດ ຄິດວ່າ? ປະມານ 30. ປະມານ 30. ໂດຍ. ສ່ຳບໍ່ລຸງນີ້ ເຖົ້າສ່ຳບໍ່ລຸງນີ້? ບໍ່ ລຸງເຖົ້າກວ່າ. ລຸງເຖົ້າກວ່າບໍ່? ໂດຍ. ແມ່ນບໍ່ ປາໄຊ? ກະບໍ່ຮູ້ຄືກັນ. ລຸງເຖົ້າກວ່າ. ຮະ? ແມ່ລາວງາມ. ແມ່ອີຫຼ້າງາມບໍ່? ຄືນ້ອງ. ຄືອີຫຼ້ານີ້? ໂດຍ. ໜ້າຕາຄືກັນເລີຍ. ບໍ່ ອັນລະ ອັນແມ່ນອັນວ່າ ອັນຄົນທີ່ໄປຂຶ້ນເຮືອນ ອັນວ່ານ້ອງແກັດຕອນນັ້ນບໍ່? ແມ່ລາວຫັ້ນໃດ? ໂດຍ. ອັນຜູ້ຂາວໆຫັ້ນໃດ? ແມ່ນ ແມ່ລາວຫັ້ນແຫຼະຜູ້ຂາວ ຂາວກວ່າໝູ່. ໂອ້ຍ ໝາຍຄວາມວ່າລຸງກໍເຄີຍໄປສຳພາດແລ້ວຊັ້ນນະ ເຮືອນລາວຫັ້ນ. ຕອນໃດ? ແຕ່ວ່າລຸງໄປຕອນນັ້ນບໍ່ເຫັນອີຫຼ້າເພິ່ນສອງຄົນນີ້ບໍ່ເຫັນ. ບໍ່ຮູ້. ແມ່ເຈົ້າເຄີຍເຂົ້າກ້ອງຢູ່ບໍ່? ແມ່ລາວບໍ່ເຄີຍເຂົ້າເລີຍ ແມ່ລາວບໍ່ເຄີຍເຂົ້າກ້ອງໃຜ ແຕ່ບໍ່ຮູ້ເພິ່ນເຂົ້າກ້ອງລຸງບໍ່ຈັກ ເຮົາບໍ່ຮູ້ຄືກັນ. ລຸງເຄີຍໄປ ບ່າວເອັດພາລຸງໄປຕອນນັ້ນ. ແມ່ນບ່າວເອັດ ອັນວ່າແມ່ນພີ່ອ້າຍເຈົ້າພາລຸງໄປຕອນນັ້ນບໍ່? ເຮືອນເນາະ ກໍອັນໄປຊ່ວຍລົງແພ ລົງແພ ແພດ ເຈົ້າໄປສົ່ງຄົນລະເຮືອນແລ້ວ. ຮະ? ນັ້ນເຮືອນແມ່ເພັດຫັ້ນ. ອໍ ຄົນລະເຮືອນບໍ່? ແມ່ນ. ເຮົາກໍຍັງບໍ່ຈັກ. ອັນວ່າ ອັນແມ່ໂຕເປັນລູກສາວຫຼ້າຂອງນ້ອງອັນນີ້ບໍ່? ໂດຍ. ລູກສາວຫຼ້າບໍ່? ໂດຍ. ໂອ້ຍ ຄົນດຽວກັນບໍ່ຈັກໃສ. ບໍ່ຈັກຄືກັນແຫຼະ. ເຮືອນອີຫຼ້າ ເຮືອນອີ່ຫຼ້າ ອັນວ່າຊຸມື້ນີ້ເອົາໄມ້ໃຜເຮັດ ໄມ້ແປ້ນນະ ໄມ້ຄົນອື່ນບໍ່? ໂດຍ. ໂອ້ຍ ຍັງແມ່ນຄົນດຽວກັນບໍ່ຈັກ ໜ້າຕາຄືອີນາງນ້ອຍນີ້ແຫຼະ ໜ້າຕາຄືອີ່ຫຼ້ານີ້ແຫຼະ ແທ້ ແມ່ລາວຫັ້ນນະ ຂາວໆໄດ໋ແມ່ລາວຫັ້ນນະ. ແມ່ນ ສູງໆເດ້ ສູງບໍ່? ສູງ. ຈັ່ງວ່າເດ້ຊັ້ນເດີພີ່ນ້ອງເອີຍ ຈະໄປເບິ່ງຢູ່ ແຕ່ວ່າຫັ້ນມັນຄ່ຳແລ້ວດຽວນີ້ນະ. ມື້ອື່ນກໍໄດ້ ມື້ໜ້າກໍໄດ້. ໂດຍ ຕອນນີ້ນະຫຼານຢູ່ນຳກັນສາມຄົນ. ໂດຍ. ຄືແມ່ຈະໄປຮັບຈ້າງກໍໄດ້ກິນນັ້ນລະເນາະ. ໂດຍ. ເໝາະໃນຕະໄຕນີ້ກ່ຽວ. ໂດຍ ໂດຍ. ອັນນີ້ຮຽນຢູ່ຫ້ອງດຽວກັນເລີຍບໍ່ນີ້ຊາຍ? ອັນນີ້ ສາມຄົນທີ່ເຈົ້ານີ້? ບໍ່ ຄົນລະຫ້ອງ ເພິ່ນມີແຕ່ຫ້ອງ ປ.4 ເຮົາ ປ.5. ຄັນເຮົາ ຄັນເພິ່ນນີ້ ເຮົາ ມ.2 ແລ້ວເພິ່ນ ຄັນເຮົາຮຽນນະ ແຕ່ນີ້ ແຕ່ບໍ່ຢາກຊິເວົ້າເລີຍນະ. ບໍ່ຢາກຊິເວົ້າ ເວົ້າແນວໃດ ເວົ້າແນວໃດ? ເພິ່ນໃຫ້ຂຶ້ນຫ້ອງ ບໍ່ຢາກຂຶ້ນ ໄຫ້ ໂອ້ຍ ງຶດຄືກັນ ຂ້ອຍຕັ້ງແຕ່ເດັກນ້ອຍ ໂງ່ອີ່ຫຼີນະ. ເປັນແນວໃດກໍ ຄືແບບວ່າເພິ່ນໃຫ້ຂຶ້ນຫ້ອງແລ້ວບໍ່ຂຶ້ນ? ແມ່ນ. ໄຫ້ ຢາກຢູ່ຫ້ອງເກົ່າ. ອັນນີ້ນີ້ຮຽນພ້ອມກັນກັບເຈົ້າບໍ່ຕະກີ້ນະ? ບໍ່ແຫຼະ ອັນນີ້ຮຽນຕາມຫຼັງ. ລາວຮຽນຕາມຫຼັງເຈົ້າອີກ. ຮຽນຕາມຫຼັງ ແຕ່ອີນາງນີ້ຢູ່ ມ.1 ແລ້ວ. ໂດຍ. ແຕ່ອີຫຼ້ານີ້ຍັງຢູ່ ປ.5 ຢູ່. ໂອ້ ບໍ່ ກັບເຈົ້າຮຽນປ່ຽນໂຮງຮຽນພ້ອມເດ້ ເຈົ້າໄປຮຽນຢູ່ເຊໂປນ ແລ້ວກໍເຈົ້າກໍມາຮຽນຢູ່ພີ້ອີກເດ້. ແມ່ນ. ເຈົ້າໄດ້ປ່ຽນໂຮງຮຽນພ້ອມ. ແມ່ນ ຄູຖາມວ່າເຈົ້າຢູ່ຫ້ອງໃດຫ້ອງໃດ ຂ້ອຍວ່າຢູ່ ປ.3 ຂ້ອຍຢູ່ພຸ້ນ ປ.4 ນະ ຂ້ອຍວ່າຢາກຢູ່ ປ.3. ຂ້ອຍຢູ່ໂຮງຮຽນ ເຊໂປນ. ເຊໂປນນັ້ນ ປ.4. ມັນ ຂ້ອຍຢູ່ໂຮງຮຽນນີ້ ຂ້ອຍຢາກຢູ່ ປ.3 ທ່າໝູ່. ອ້າວ ກໍເລີຍຊ້າບາດນີ້ນະ. ໂດຍ. ຊິເປັນສາວແລ້ວ ຍັງຢູ່ ປ.5 ຢູ່ ປີໜ້ານີ້ຂຶ້ນ ມ.1 ນີ້ກໍ ໂອ້ຍ ຜູ້ບ່າວມັກເລີຍແຫຼະ ໄປໂຮງຮຽນບ້ານດົງນີ້ ຜູ້ບ່າວຈີບສະໜັ່ນພັນພືດແຫຼະ ປີໜ້ານີ້ ພໍແຮງແຫຼະປີໜ້ານີ້. ເອົາແທ້ ເປັນສາວແລ້ວ ຢູ່ ມ.1 ເອົ້າ ຂຽນຍັງເປັນໄດ້ແລ້ວ ອ່ານຍັງເປັນໄດ້ແລ້ວລູກ ບໍ່ເປັນ. ໂອ້ຍ ມຶນຕຶບເລີຍວ່າ ທີ່ຕາຍແລ້ວ ຂະມັງແລ້ວ ພໍ່ລຸງກໍໄດ້. ບໍ່ລະ ເຮືອນຫຼານນັ້ນ ມາໝ່ອງທີ່ວ່າມີໜອງສະເທິງລຸ່ມນັ້ນບໍ່? ມີສະນ້ຳແບບນີ້ ເຮືອນໂຕຢູ່ເທິງນັ້ນບໍ່? ຫຍັບລົງມາມີສະນ້ຳບໍ່? ໂດຍ. ໝ່ອງແປນໆຫັ້ນລະວະ? ໂດຍ. ລອງຖາມເບິ່ງກ່ອນ ມ.1 ອ່ານໄດ້ບໍ່? ອີ່ຫຼ້າ ມ.1 ອ່ານໜັງສືໄດ້ຢູ່ບໍ່? ບໍ່ໄດ້. ເອີ ບໍ່ໄດ້. ບໍ່ໄດ້. ໂດຍ. ເອົ້າ ໄປເຮັດຫຍັງຊະລູກ? ໄປ. ໂອ້ຍ ພີ່ນ້ອງເອີຍ ເຊື່ອບໍ່ລຸງນີ້ ຮຽນ ປ.2 ປ.3 ໜຶ່ງໄດ໋ ແຕ່ອ່ານໄດ້ໄດ໋ ບໍ່ໄດ້ຮອດ ມ.1 ຄືເຈົ້າໄດ໋. ລຸງເກັ່ງ. ບໍ່ແມ່ນເກັ່ງ ລຸ້ນລຸງລະບຽບວິໄນມັນຫຼາຍເດ້ລູກ ລະບຽບມັນຫຼາຍໄງ ຄັນວ່າເຮົາບໍ່ຮຽນເພິ່ນກໍຕີໄງ ເຮົາເກເລບໍ່ໄດ້ ອ່ານບໍ່ໄດ້ເພິ່ນກໍຕີໄງຊາຍ. ໂດຍ. ເຈົ້າເຊື່ອບໍ່ວ່າລຸງນີ້ເຫັນຄູນີ້ຢ້ານກວ່າພໍ່ກວ່າແມ່ອີກນະ ເຫັນຄູນີ້ຢ້ານອີ່ຫຼີລະ ບໍ່ຢ້ານເພາະວ່າຫຍັງ ເວລາເພິ່ນໄປໂຮງຮຽນແຫຼະ ເຮົາອ່ານບໍ່ໄດ້ ເຮົາຂຽນບໍ່ໄດ້ ເພິ່ນຕີ. ລຸງ. ໂດຍນ້ອງ ໂດຍ ໂດຍ ພາກັນໄປໃສຫຳນະ ໄປໃສກັບ? ລຸງ. ໂດຍ. ປ.5 ນັ້ນມີແຕ່ເພິ່ນຂຽນປະ ເພິ່ນບໍ່ໄດ້ສອນແລ້ວ ປ.5 ນັ້ນ. ເພິ່ນສອນນະມີແຕ່ ປ.1 ປ.2. ໂດຍ. ຄ່າ ປ.2 ຫັ້ນແຫຼະ ເພິ່ນບອກ. ກໍນັ້ນແຫຼະ ບ້ານລຸງຕະກີ້ຄືກັນ ບ້ານລຸງກໍຂຽນ ປ.4 ປ.5 ນີ້ຂຽນປະເລີຍ. ໂດຍ. ຂຽນແລ້ວໃຫ້ເຮົາຂຽນເອງ ອ່ານເອງ ທຸກຢ່າງເອງ. ລຸງ. ໂດຍ. ຂ້ອຍເດີ ຂ້ອຍເວົ້າ ຖ້າເລືອກໄດ້ນະ. ໃຊ່ ແມ່ເຈົ້າໂຈມຫຍັງມາລູກຫຼ້າ ໄປແມ່ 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 ໄປຊ່ອຍແມ່ແດ່ ໄດ້ລົ້ມ. ໂອ້ຍ ລຸງບຸນເອີຍ ມາເດີ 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 ມາເດີ. ຜິດຮີດອີກເດີ. ແມ່ນຫຍັງເຮີ້ຍ? ແກງບັກບວບ. ໂອ້ຍ ມີຫຍັງໃສ່ ກິນ. ເປັນເທື່ອແລກໄດ໋ ແກງບັກບວບຊື່ໆ ນີ້ເປັນເທື່ອແລກໃນຊີວິດໄດ້ ເວົ້າອີ່ຫຼີໄດ໋ນີ້ນະ. ບ້ານຂ້ອຍມີແຕ່ແບບນີ້. ບ້ານໂຕໄດ໋ດາວ ບ້ານອີ່ຫຼ້າຢູ່ຫຼວງພະບາງຫັ້ນນະ. ໂດຍ. ເວົ້າແທ້. ແມ່ໄດ້ໄປໄຮ່ກໍແກງແບບນີ້ກິນລະ. ເອົາແມ່ດາວ ເອົາແມ່ດາວ ເບິ່ງພີ່ນ້ອງຊິລອງຊີມລົດຊາດ. ເພິ່ນວ່າບຸນເມື່ອກີ້ນະ. ໂດຍ. ເອົາເລີຍ. ມາເດີ ມາເດີ ເກີດມາແຕ່ທ້ອງພໍ່ທ້ອງແມ່ເດີພີ່ນ້ອງເດີ ແກງບັກບວບໃສ່ຜັກອີ່ຕູ່ ຍອດບັກບວບ ແຊບບໍ່ຊາຍ? ບ້ານໂຕແບບນີ້ຕິນາງ? ໂດຍ ເວົ້າແທ້ເດ້ພີ່ນ້ອງເອີຍ. ມາ ເຮັດກິນແບບນີ້ຄິດຮອດບ້ານເລີຍ ເຮົາມັກເດ້. ໃຫ້ເຂົ້າໃຈວ່າເຮົາຕົ້ມໝາກບວບພີ່ນ້ອງ ແລ້ວກໍໃສ່ໝາກເຜັດ ໃສ່ເກືອ ໃສ່ແປ້ງນົວ ໃສ່ໃບຕູ ປາແດກບໍ່ໄດ້ໃສ່ເນາະລາວເນາະ. ໂດຍ ບໍ່ໃສ່ປາແດກ ແຕ່ວ່າຖາມວ່າແຊບບໍ່? ໂອເຄ ລົດຊາດໄດ້ ຄືໝົກປາ ເວົ້າງ່າຍຄືໝົກປາ ກິນມັນນະ ເປັນໝົກປາເລີຍ. ເຮົາວ່າຊິເວົ້າມື້ກີ້ນີ້ ເຮົາວ່າ ຖ້າເລືອກໄດ້ນະ ເດັກໃໝ່ຕ້ອງຮຽນໃຫຍ່ໆກ່ອນຈຶ່ງຮຽນ ເພາະວ່າສະໝອງມັນຍັງບໍ່ແກ່ ຄືຂ້ອຍນີ້ຮຽນຕັ້ງແຕ່ນ້ອຍ ສະໝອງຍັງ ໂນ ເຈົ້າເຂົ້າໃຈຜິດແລ້ວ. ໂຕເຊື່ອບໍ່ວ່າເດັກນ້ອຍນີ້ ການພັດທະນານີ້ມັນຊິມີຢູ່ປະມານ 6 ເຖິງ 12 ປີນີ້ ສະໝອງພັດທະນາໄວກວ່າຜູ້ໃຫຍ່. ຄັນສ່ຳລຸງແລ້ວນີ້ ຈຳຫຍັງບໍ່ເປັນແລ້ວ ຈຳຫຍັງບໍ່ໄດ້ແລ້ວ. ບໍ່ແມ່ນ ຖ້າຮຽນໄດ້ ປ.1 ນະ ຕ້ອງ 6 ປີກ່ອນ. ບ້ານໂຕກິນແນວນີ້ເນາະ ດາວເນາະ. ນີ້ໝາກເຜັດໃສ່. ໝາກເຜັດນີ້ຄືໃສ່ໝາກເຜັດໜ່ວຍ. ບໍ່ແມ່ນ ຂໍໂທດພີ່ນ້ອງ ບໍ່ແມ່ນຢາກຫົວ ບໍ່ແມ່ນ ອັນນີ້ຄືແບບວ່າວິທີກິນຂອງບ້ານໃຜບ້ານມັນເນາະນ້ອງເນາະ. ພີ່ນ້ອງເດີ. ລອງເບິ່ງໃສ່ ແຕ່ວ່າກະແຊບ ໂອເຄຢູ່. ໝາກເຜັດນີ້ຕ້ອງ ເພິ່ນເລັດໃສ່ເປັນໝາກ ລົດຊາດຖາມວ່າເປັນແບບໃດ? ຄ້າຍໆໝົກປາ. ມາກິນມາ ມາລະ ມາ ມາເລັວ ມາຈ້າ ລອງເບິ່ງລູກເລັວ. ຄົນບໍ່ເຄີຍກິນບໍ່ແຊບ. ເປັນຫຍັງວະລຸງ ລຸງສົດສາມເທື່ອ ລຸງສະໝັກສາມເທື່ອ. ບໍ່ແມ່ນຄົນເວົ້າພື້ນບໍ່ຈັກ. ບໍ່ແມ່ນນະລູກ ມັນກະແຊບ ຖາມວ່າແຊບບໍ່ແຊບ ຄືວ່າກິນໄດ້ນະພີ່ນ້ອງເອີຍ. ແຕ່ວ່າດົນໆເຮັດກິນເທື່ອນີ້ກິນໄດ້ເນາະ ເນາະດາວເນາະ. ໂດຍ ຄັນກິນເລື້ອຍໆນີ້ກໍຈະຄິດຮອດຊີ້ນຄືກັນເດ້ເນາະ. ຄັນຢູ່ປ່າ ຊີ້ນບໍ່ເຄີຍພໍ ຊີ້ນບໍ່ໄດ້ພໍ. ເອີ ແຊບເອີຍ. ກິນໃນໝາກບວບ. ໂດຍ ນີ້ໆ ລຸງເອົາແລ້ວ ແບບນີ້ໝາຍຄວາມວ່າບ້ານໂຕໄປໄຮ່ເນາະ ລຸງກໍເບິ່ງຢູ່ຄລິບ. ໂດຍ ອັນນີ້ພີ່ນ້ອງເອີຍ ອ້າຍມິສເຕີນວນ ບໍ່ດາວ ບ້ານໂຕລາບກະເລັນນີ້ ເຂົາເຈົ້າຜັກແບບນັ້ນເລີຍບໍ່ດອກ? ແມ່ນ. ຜັກທັງຂົນທັງຫຍັງຫັ້ນນະ. ມັກຫຍັງກໍ ຜັກອັນຫຍັງໂຕກະເລັນນັ້ນເດ້ ເຂົາເອີ້ນໝົກກະເລັນນະ ກະລອກຫັ້ນແມ. ກະຮອກຫັ້ນບໍ່ແມ່ນຜັກອັນນັ້ນ ເຮົາແມ່ເຮົາ ແມ່ຫຍັງນີ້ລະ. ອັນຂົ້ວ. ໂດຍ. ເວົ້າພາສາລາວລຸ່ມນີ້ຄືຂົ້ວເນາະ. ແຕ່ລຸງເຫັນມິສເຕີນວນເນາະ ເຮັດກະເລັນນະ ລາວແບບວ່າລາວເອາະນະ ແບບວ່າລາວໝົກນະ ລາວກໍເອົາມາເປັນໂຕ ລາວກໍລ້າງນ້ຳ ລາວກໍສັບໆໆໆ ໃສ່ຜັກອີ່ຕູ່ ໃສ່ໝາກເຜັດ ໃສ່ອີ່ຫຍັງ. ບ້ານເຮົາບໍ່ເປັນ. ເຮັດລາບແຕ່ເຮົາເອົາຄົນອອກມາ. ໂດຍ ແຕ່ວ່າອ້າຍລາວອັນນັ້ນນະ ລາວຢູ່ບົວພັນພີ່ນ້ອງເອີຍ ລາວຢູ່ຊຳເໜືອ ແຕ່ດາວຢູ່ອັນນີ້ເນາະ ຫຼານເນາະ ເມືອງງອຍເນາະ. ໂດຍ. ຫຼວງພະບາງໂຕເນາະ. ໂດຍ. ມັນກໍແຕກຕ່າງກັນຫຍັງລະ. ລີ້ນຂ້ອຍຊາໝົດແລ້ວ. ເອົ້າ. ມັນຮ້ອນເດ້. ໄປກິນ. ອໍ ອັນນີ້ນີ້ ບ່າວບຸນຄົງເຄີຍກິນບໍ່ເຄີຍ? ບໍ່ ຂ້ອຍຍັງບໍ່ໄດ້ເຮັດໃຫ້ເພິ່ນກິນ. ເອີຍ ເພິ່ນບໍ່ມັກດອກ ເພິ່ນເວົ້າ ມັກຢູ່ ເພິ່ນບໍ່ໄດ້ຕິຫຍັງຄັນເຮົາເຮັດນະ. ເຮົາຍັງບໍ່ໄດ້ເຮັດເທື່ອ. ແຕ່ວ່າເຮົາເຮັດໃຫ້ເພິ່ນກິນ ເພິ່ນກໍບໍ່ໄດ້ຕິ. ໂດຍ. ແຕ່ວ່າເຮົາຍັງບໍ່ມີໂອກາດເຮັດໃຫ້ເພິ່ນກິນ. ໂດຍ. ມາແມ່ລະ ຊີມເບິ່ງແມ່. ຊີມເດ້. ຂໍອະນຸຍາດເດີ. ໃສ່ຫົວຈິງໄຄບໍ່ເນາະ? ບໍ່. ໃສ່ຕະໄຄເນາະ. ໃສ່ໃບໝາກບວບ ຍອດໝາກບວບ. ອໍ ບໍ່ບຸນເອີຍ ມາລອງເບິ່ງແດ່ນີ້. ຍອດໝາກອຶ ຍອດໝາກບວບ. ອາຫານຊຳເໜືອ. ອາຫານຫຼວງພະບາງຕົ້ນຕຳລັບເລີຍ. ມາເດີ. ມາ ມາ ມາຊີມເບິ່ງແມ່ ອາຫານຫຼວງພະບາງຕົ້ນຕຳລັບເລີຍນີ້. ແກງຫຍັງນະ? ເອົາ ຊີມເບິ່ງ ຊີມເບິ່ງ. ບວບ. ແກງໝາກບວບ. ຊີມເບິ່ງນີ້. ບໍ່ກິນເດ້. ບໍ່ ຊີມເບິ່ງນ້ຳມັນຊື່ນີ້ ເອົາບ່ວງຊີມເບິ່ງນ້ຳມັນນະ. ມີແຕ່ແກງບວບເນາະ. ເອົາ ເຈົ້າລອງເບິ່ງ ເຈົ້າລອງເບິ່ງນະ. ຊີ້ນມີປາແນ່ໃຊ່. ບໍ່ມີຊີ້ນຫຍັງ ອັນນີ້ສົດໆຮ້ອນໆ ແບບມີແຕ່ຜັກກັບໝາກບວບນັ້ນແຫຼະ. ສ້າງວ່າ ຊີມເບິ່ງ ບໍ່ບຸນ ຊີມເບິ່ງ. ນີ້ບ່ວງ ນີ້ບ່ວງ ເອົາບ່ວງນີ້ຊີມເບິ່ງດູ. ເອົາ ເປັນຈັ່ງໃດນີ້? ເຈົ້າຊີມເບິ່ງໂລດ ຂ້ອຍກໍວ່າ ບໍ່ໄດ້ ບໍ່ໄດ້ ແຕ່ກໍໂອເຄຢູ່ໄດ໋ ເຈົ້າເຊື່ອຂ້ອຍໂລດ. ໄອອີກ. ເຈົ້າວ່າແນວໃດ? ຮະ? ເຈົ້າວ່າໂອເຄຢູ່ ວ່າກິນໄດ້ຢູ່? ເອີ ກິນໄດ້ຢູ່ ມັນ ມັນຂະມັງແລ້ວ. ມັນຂະມັງ ຄ້າຍໆ ບໍ່ມີຫຍັງກິນ ແລ້ວກະ ຂະມັງ. ເບິ່ງແດ່ ດາວ ດາວລາວວ່າກິນແບບນີ້ນະ ຄິດຮອດບ້ານນະວ່າ. ດາວຫົວບາດນີ້ເນາະ ມັນຫົວເລີຍ. ຄົນບໍ່ເຄີຍກິນແບບນີ້ແຫຼະ. ໄອຕະຫຼອດ ເຮົານີ້ບໍ່ເປັນຫຍັງ. ມີແຕ່ຜັກເນາະ. ມັນຮູ້ສຶກວ່າມັນນົວຢູ່ເນາະ ຫູເນາະ ນົວເຄັມໆ ແຕ່ລົດຊາດບໍ່ມີປາແດກ. ຄືເວົ້າງ່າຍຄືຕົ້ມໃສ່ແປ້ງນົວ ປາແດກເຜັດ ອັນນີ້ ລືມໄປ ມີແຕ່ເກືອ. ໝາກເຜັດກະຄື ບໍ່ໄດ້ຕຳ ບໍ່ໄດ້ຕຳ ດຽວໃສ່ເປັນໜ່ວຍ ແລ້ວກໍມາຫໍ່ໆໃສ່ຜັກ. ຕຳມັນບໍ່ແຊບ ຕຳນະ. ເອີ ແບບເຮົາກັບເປັນ ໂດຍ ໂດຍ ເປັນໜ່ວຍແລ້ວໃສ່ຜັກ ຫໍ່ແບບນີ້ກິນ. ຜູ້ສາວນ້ອຍກໍບໍ່ກິນຊ້ຳຫັ້ນນະ. ເອົາບໍ່ມາມ່ານະ? ເອົາບໍ່ມາມ່າ? ເອົາມາມ່າບໍ່? ໄປ ລົງໄປເອົາມາໄປ. ເອົາໄມ້ມາໃຫ້ພໍ່ລຸງແດ່. ເອົາໄມ້ມາ. ອັນນັ້ນເອື້ອຍ ອັນນີ້ນ້ອງ ຍັງເວົ້າຢູ່. ໜ້າຕາຜິດກັນຢ່າງກັບອັນນີ້ ຂ້ອຍຍັງເວົ້າຢູ່. ແມ່ນພໍ່ດຽວແມ່ດຽວກັນບໍ່? ພໍ່ດຽວແມ່ດຽວເດ້ ບຸນ. ຕ່າງກັນແທ້. ອັນນີ້ຫຼັງແມບ ອັນນັ້ນຫຼັງສູງ. ອັນນີ້ຫຼັງແມບ ອັນນີ້ຫຼັງສູງ. ເອີ ໂດຍ ຕ່າງກັນ. ໂດຍ ຕ່າງກັນຢູ່ແລ້ວເນາະ. ຢູ່ວັດເມື່ອກີ້. ໄປສາວບຸນ ໄປ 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 ໄປ. ມີແຕ່ວ່າອັນນີ້ ໂດຍ ອີ່ມແລ້ວລະ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ ຢູ່ໄຮ່ຢູ່ສວນນ້ອງດາວວ່າ ຕັ້ງແຕ່ລາວຍັງນ້ອຍກິນແຕ່ແບບນີ້ເດ້ບຸນເອີຍ. ໄປໄຮ່ໄປສວນກໍຄືອາຫານຫຼັກເລີຍແຫຼະ. ຄັນຍາມໜໍ່ໄມ້ກໍໜໍ່ຂົມເນາະ ເນາະດາວເນາະ. ໂດຍ ຍາມໜໍ່ໄມ້ກໍໜໍ່ຂົມ. ໜໍ່ຂົມກໍຊິມີຫຍັງບໍ່ໃສ່ຜັກ. ຈ້າ ໃສ່ແຕ່ຜັກຄະບໍ່? ໃສ່ແຕ່ ຜັກກໍບໍ່ມີ ຢູ່ໄຮ່ລະ. ໂດຍ ແກງແຕ່ຫຍັງນ້ອງ? ແກງແຕ່ໜໍ່ໄມ້ຢ່າງດຽວ. ໂດຍ ແກງແຕ່ໜໍ່ໄມ້ ໃສ່ເກືອ ໃສ່ຜົງນົວ ໃສ່ເຜັດ ແລ້ວ. ບໍ່ໄດ້ມີຫຍັງມາກມາຍນະເນາະ. ເອົ້າ ບ້ານເຂົາເຈົ້າບໍ່ໄດ້ຄືບ້ານເຮົາໄດ໋ບຸນເອີຍ. ບ້ານເຮົານີ້ ຂະໜາດວ່າເຮັດບໍ່ແຊບຊື່ກໍຍັງບໍ່ກິນ ຂັດເອົານຳພໍ່ນຳແມ່. ໄດ້ເລີຍ. ບ້ານເພິ່ນນະ ອ້າວ ບໍ່ກິນເຈົ້າກໍຕາຍອີ່ຫຼີແລ້ວເນາະດາວ. ໂດຍ ອົດເດ້. ເອົາ ອົດໄດ໋. ຄັນຄືໄອ້ໄຊນີ້ຊີ້ນະ ຂ້ອຍວ່າໄປຢູ່ພຸ້ນໝົດຫ້າມື້ ມືດເບິດຂ້ອຍວ່າ. ບໍ່ມືດຊິໄປໃສ ເຈົ້າໄປຮູ້ໄຮ່ ລູກ ໄປຮູ້ໄຮ່. ລຸງຢ່າເວົ້າຈັ່ງຊັ້ນຕົວະ. ອີ່ຫຼີລູກເອີຍ ບ້ານເຮົານີ້ເກີດຢູ່ເປັນຄົນສະຫວັນນີ້. ລຸງ ເຈົ້າຮູ້ບໍ່ວ່າຄຳຂວັນສະຫວັນນະເຂດນີ້ມັນສ່ຳໃດ? ໂອ້ ລຸງ ລຸງລອງມາຢູ່ເບິ່ງດູ ບ້ານຂ້ອຍວ່າຊິເປັນແນວໃດ. ລຸງເຫັນແຕ່ຕອນຂ້ອຍນັ່ງສະບາຍໆນີ້ແຫຼະ ລຸງເວົ້າແບບນີ້. ເຈົ້າເວົ້າວ່າ ເຈົ້າເວົ້າກັບລຸງມື້ວານ ເຈົ້າຊິມລຸງວ່າ ເຮົາກໍບໍ່ໄດ້ເຮັດລຸງເອີຍ ເຮົາກໍເລີຍງາມ ນ້ອງມັນກໍໄດ້ເຮັດ ບໍ່ໄດ້ເຮັດກໍເລີຍງາມ ເອື້ອຍນະເຮັດວຽກນະບໍ່ງາມວ່າ. ບໍ່ ກໍບໍ່ໄດ້ເວົ້າ. ເຈົ້າເວົ້າຊິ ມັນເປັນນຳຄົນບໍ່? ມັນງາມນຳຄົນບໍ່? ແມ່ນບໍ່? ຮະ? ມານີ້ ມານີ້ ວ່າ ຂ້ອຍຊິເວົ້າໃຫ້ລຸງຟັງເດີ. ໂດຍ. ລຸງຄືບໍ່ຖ່າຍຕອນຂ້ອຍເຮັດວຽກນະ? ໂອ້ ຕອນເຮັດວຽກມານີ້ມັນບໍ່ຄ່ອຍພໍ້ເດ້ ມາມັນບໍ່ຄ່ອຍພໍ້. ລຸງຄືບໍ່ຖ່າຍຕອນຂ້ອຍໄປຮູດເຂົ້າມຽງແດ່? ເອີ ມັນບໍ່ພໍ້ ອັນນັ້ນກໍເຈົ້າຖ່າຍເຫັນເດ້ນັ້ນນະ. ໄປໆ ອີຫຼ້າ ມາ ເອົາມາມ່າບໍ່? ອັນນີ້ນີ້ຄືແມ່ເນາະ ຫຼັງສູງນີ້ເນາະ. ໂຕສູງພ້ອມໄດ໋ນີ້ນະ ພີ່ນ້ອງເອີຍ. ອາຍຸປະມານ 10 ປີ. ໄປ ມາ ໄປ ແຕ່ເຈົ້າຜູ້ດຽວກໍໄດ້ດອກ. ມາຄືປ້າສວຍ ກໍປ້າສວຍ. ໄອ້ຫົວບໍ່? ຕອບຢູ່ ຕອບຢູ່ ດຽວຊິໂທຫາລາວໃໝ່. ມາ ພີ່ນ້ອງເອີຍ ມາພໍ້ອີ່ຫຼ້ານ້ອຍເພິ່ນວ່າຊິໄປເຮືອນເພິ່ນ ແຕ່ວ່າແມ່ເພິ່ນນັ້ນວ່ານັ້ນນະ ລຸງໜ້າຈະເຄີຍເຫັນນີ້ແຫຼະເນາະ. ໂອ້ຍ ເອີ ປຽກບໍ່ໄດ້ລູກຫຼ້າ. ເອົາອີ່ຫຼ້າ ເກັບເອົາເລັວໆໆ ເກັບເອົາ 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 ຖົງໃສ່ບໍ່ມີ. ໂອ້ຍ ພີ່ນ້ອງເອີຍ ຖົງໃສ່ມາມ່າກໍບໍ່ມີ. ເກັບເອົາ ເກັບເອົາ. ຫຼານກໍມາກິນຢູ່ບໍ່? ໝີ່ນີ້ ກິນຢູ່ບໍ່? ກິນຢູ່ເນາະ. ເກັບເອົາເລັວໆ. ໄດ້ບໍ່? ເບິ່ງມາ ອຶບ ອຶບ ເອົາມືໃສ່ກັນ. ນີ້ເບິ່ງ ໂອເຄ ໄປ ຖືຂຶ້ນໄປບາດນີ້. ລຸງເມືອປະເດີລູກເດີ. ລູກຫວຽດບໍ່ບຸນເອີຍ. ໂດຍ ໄປ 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 ເອົາ ໂອເຄນະ ບໍ່ບຸນເດີ ໄປ. ໂດຍ ໄປ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ເລື່ອງປ້າຍເລື່ອງເບີກໍຍັງບໍ່ທັນໄດ້ພໍ້ຊ້ຳ ພີ່ນ້ອງເນາະ. ເອົາ ລອງເບິ່ງອີກເທື່ອໜຶ່ງ ພີ່ນ້ອງເນາະ. ນີ້ ໄປ ຈັ່ງໃດກໍໄດ້ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ. ໄປ ໄປແລ້ວ ບາຍບາຍ ສະບາຍ.